Tell us Stefan stay or something. She said what? Is it Stefan? No. I'm not talking, it's so funny. ກູນັ່ງຄົນດຽວນີ້ Lesbian, you know. She said Bright. She said she called Bright. ມື້ດຽວ ມື້ດຽວ. ຍັງໂຕກຽວດິບເວີຍ ປະເພດໂຕກຽວດິບໃສ່. ໂອ້ຍ ຢູ່ດູຕັ້ງໜາ ມັນຖ່າຍບໍ່ໄດ້. ຢ້ານຕົວດຽວ ຢ້ານຕົວດຽວ. ມີເສ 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 ມີເສ. Stefan, be free. Yes, sir. Stefan, I catch you for me like four outside. No, me, no, me, no. ສະເພາະເຂົາຈຶ່ງວ່າມີລົດເຂົ້າ ເພາະມັນໃກ້ກັນຊື່ ແພງແລ້ວລົດເຂົ້າໄປ. ເອີ ກໍສ່ຳນັ້ນແຫຼະເວີຍ. ບາງເຂົາເອື້ອໄປດຳເມົາ ຄືຈະເຂົ້າ ນາງເຖິງ 10 ຄົນ. ຢ່າບອກໄດ້ວ່າຊິຫັກຢຽບພຸ້ນ. ແມ່ນແລ້ວ. ໂອ້ ຈິງຈັງເລີຍ. ໂອ້ຍ ເສຍດາຍ. ເອົ້າ ຢ່າມາຮຽນທາງນີ້ບໍ່ຈັກ. ໄປເທື່ອໜ້າໄດ້. ຕົກແຕກແທ້ ຊິໄດ້ຕົກແຕກຕັ້ງແຕ່ເຊົ້າ. ເຂົາຈະເອົາໂອ່ງແບບທີດຽວກິນສອງເທື່ອບໍ່? ແມ່ນ ຂ້ອຍກໍບໍ່ຈັກຊິວ່າ ລາຄາແລ້ວ ຄົນລະຫ້ອງຢູ່. ບ້ານຄົນຊົນກ່ອນຂັບລົດໄປບ້ານເຮົາເລີຍ. ຍັງຈະຖອນງ່າຍ. ເປັນວ່າສວນ ເປັນຍົກລໍ້. ມາເກັດ ມາເກັດ ນີ້ແບບມັນຢູ່ບ່ອນເກົ່າຢູ່. ອ້າວ ຕະຫຼາດໃຫຍ່ ຕະຫຼາດສະໂມ ຈິງເວີຍ. ໂຄລາ ໂຄລາ ຊິຕີ້ ແມ່ນອີກ. ບອກນີ້ເຂົາໝົດ ເຂົາບໍ່ຕົດ ເຂົາບໍ່ເຮັດຜູ້ສາວເວີຍ. ຊິໄປນີ້ນະ. ເອີ ໂອ້ ເຂົ້າບໍ່ໄດ້ນະ. ເອົາໝົດເບິດ ເຈົ້າຕ້ອງຊື້ຫົວສຽບ ສັ່ງຫົວສ້າງໄວ້ກ່ອນ. ນີ້ ມາດຕະຖານເຂົາໃສ່ແລ້ວຫັ້ນ. ນີ້ ໂອ້ ບໍ່ແມ່ນເນາະ ບໍ່ແມ່ນໃສ່ສາງ ເຮົາຫ້ອງຫານກັນ. ແມ່ນໆ ຫ້ອງເຂົາ. זה גדול, זה קטן, הוא גדול, בסדר?ເດ້ 49 ເຊເກວ ໂຕນີ້ 47 ເຊເກວ. ໂອ້ຍ 10 ເຊເກວກໍ 60 ປາຍ 60 ໃຫ້ 200,000 ປາຍ. ຊື້ເຂົ້າຈ້າວ ເຂົ້າຈ້າວ ນີ້ຫົວໜ້າ ຊື້ເຂົ້າຈ້າວໄດ້. ເຂົ້າມີແຕ່ສ່ຳນີ້. ເຂົ້າໜຽວບໍ່? ບໍ່ຈັກ ເຂົ້າໜຽວບໍ່ຕິ 40 ເຊເກວໂຕນີ້. ເຈົ້າ 40 ກັນ ນີ້ຊິເອົາຕົວນີ້ ເຈົ້າ ເຂົ້າຈ້າວ 49 ເຊເກວຈຸດ. ຕົວນັ້ນເຂົ້າຈ້າວບໍ່? ເອີ ຊູຊູ ອັນນີ້ ລູກເຂົານີ້ ເຂົາເຮົານີ້ນະ. ອັນນັ້ນ ເອົາໄປນັ້ນ ເປັນ ສາມຄົນບໍ່? ສາມຄົນເຮົາ ທາງເຂົາບອກ 49 50 ເຊເກວ 150 ສາມຖົງ. ນີ້ເຮົາກວດຕົວນີ້ມັນບໍ່ດີ. ເຈົ້າ ເຈົ້າ ຄືບໍ່ເອົາຕົວນີ້ 34 ນີ້? ນີ້ ເອົາອັນນີ້ນີ້ ຕ່າງເລີຍນີ້. ຕົວນີ້ 5 ກິໂລ ຕົວນີ້ຈັກກິໂລນີ້? ເບິ່ງຊິ ຕົວນີ້ກໍ 5 ກິໂລ. ຕົວນີ້ຊິແມ່ນເຂົ້າໜຽວ. ແຕ່ທີ່ ເອົາປະມານຫ້າຫົກພຸ້ນແຫຼະ. ທິດໜຶ່ງກໍພາມາເທື່ອໜຶ່ງຢູ່. ເອີ ເອົາຕອນລະລວມມັນເທົ່າໃດ? ແຕ່ວ່າທິດໜຶ່ງເຂົາຈະພາເຂົ້າມາ. ເອົາເຂົ້າ ຖາມເລີຍ ເຂົ້າຮູ້ກໍຈະ ເອົາເຂົ້າໜຽວໜ່ອຍຈິວ່າ. ເອີ ຂ້ອຍມີລົດເດີ ພວກເຈົ້າບໍ່ມີລົດເດີ ໄປເອົາລົດເດີພວກເຈົ້າ. ເອີ ເອົາລົດເອົາ. ເຂົ້າເຈົ້າ ເອົາເຂົ້າເຈົ້າ ເຂົ້າເຈົ້າເນາະ ມັນງ່າຍເນາະ. ສອງ ສອງ ສອງເນາະ. ຕົວນີ້ມັນກໍເຂົ້າເຈົ້າບໍ່? ເອີ ກໍເບິ່ງທີ່ເມັດເຂົ້າຫັ້ນຕິ. ເບິ່ງລາຄາກໍດີ. 46 45 5 ກິໂລສ່ຳກັນ. 40 ນີ້ມັນຄືຊິມັນຫຼາຍກວ່າກັນ. ນີ້ເຂົ້າເຈົ້າ ແນວແປະໂທລະສັບ ນີ້ຕົວນີ້ເດ້. ເອົາຕົວນີ້ ເອົາສາມຖົງ ເອົາຕົວນີ້ ເອົາສາມຖົງ. ສາມຖົງບໍ່ ສາມຄົນນະ? ຄົນລະຖົງໂລດນະ. ຄົນລະຖົງກໍສະບາຍ ມັນງ່າຍ. ຕົວນີ້ກັບຕົວນັ້ນ ຕົວໃດໜັກກວ່າກັນ? ສ່ຳກັນ 5 ກິໂລສ່ຳກັນ. ແຕ່ວ່າມັນຊິໄດ້ໜ້ອຍແລ້ວ ຂະໜາດນີ້ ຕົວນີ້ມັນຊິໄດ້ຫຼາຍ. ນີ້ ຄົນລະຖົງນະບໍ່? ໂອເຄ ສັນຍານບໍ່ຂຶ້ນມານີ້. ໄປເອົາລົດເຂັນກໍໄດ້. ລົດເຂັນຫຍັງ? ເອົາລົດຕິ. ດຽວຂ້ອຍຊິເລືອກ. 45 ຕົວນີ້. ເອົາຕົວນີ້ລະ. ຕົວນັ້ນບໍ່? 150 ແລ້ວ 150 ໂອ້ ຕົວນີ້ຂອງ ສາມຖົງ. ນ້ຳມັນເດ້ ຊື້ເດີ ນ້ຳມັນເດີ. ເອັນ ເອົາອອກຕາມທາງ. ເທົ່າໃດ? 12 ເບິ່ງຕົວໃຫຍ່ ຕົວໃຫຍ່ ຕົວໃຫຍ່ຈັກກິໂລ 30 ປາຍ 34. ໂຕເຄື່ອງປຸງນີ້ນະ ເຮົາຊິອັນນັ້ນນຳກັນບໍ່ ຫຼືຈັ່ງໃດ? ເຄື່ອງປຸງ ເຄື່ອງປຸງນີ້ ເຄື່ອງປຸງແຊກັນ ແລ້ວເຂົາວ່າໃຫ້ກິນນຳກັນ. ມີແຕ່ ມີແຕ່ເຂົ້າກັບໝໍ້ ເຮົາຢາກຊື້ແຍກຕ່າງ. ໝໍ້ຢູ່ໃສບັດນີ້? ໝໍ້ເອົາເປັນໝໍ້ເອົາ. ໝໍ້ຢູ່ໃສ? ມີແຕ່ຫ້ອງໃຜຫ້ອງມັນກ່ອນເດີ ເອົາ ເລືອກຂອງໃຜຂອງມັນ ເລືອກຂອງໃຜຂອງມັນໃນຫ້ອງ ເຂົ້າໃຈບໍ່? ໂອເຄ ໄປເຂົ້າຈັບຫາກຸ່ມໝູ່ໂລດ. ຢູ່ນອກ ຢູ່ນອກ. ຄຳຕັນ ມຶງຊື້ໃສ່ໂຕນີ້ ລຳພັງນະ ໃສ່ຫຼອດໃຜຫຼອດມັນໂລດ. ມາບັງ ເດ້ແຟດ ມີແລ້ວ. ສາຫຼ່າຍ ສາຫຼ່າຍ ຊື້ຕິ ສາຫຼ່າຍ ເອົາມືຊື້ ເບິ່ງລາຄາກ່ອນໄດ໋. ເຮົາບໍ່ຈຳເປັນບໍ່ຊື້ກໍໄດ້. ຂອງທູໂຕ ເອົາໃຫ້ແດ່. ເທົ່າໃດນະ? 10 11 ໃຊ່ 10.9 10.90 ກິວ. ອໍ ມີສາມອັນເນາະ. ກໍໂອເຄ ບໍ່ເອົາຕົວນີ້. ເອົາກໍມາແຊກັນຄົນລະອັນກໍພໍແລ້ວ ບັງເອີຍ. ນີ້ຫາຍັງບວກ ຍັງວ່າເຈົ້າ ບວກ ຍັງບວກນະ. ຈັກອັນ 10 ກິວ ກໍອັນດຽວ 6000 ແມ່ນບໍ່? 60000. ບໍ່ເອົາ. ເອົາອັນດຽວກັນນີ້ກໍມາເພີ່ມກັນ. ສາມຄົນສາມອັນ. ຢາສະ ຍັງອີກເວີຍ. ໂອ້ 20 ປາຍ ເຫັນບໍ່? ເອີ ເຈົ້າວ່າກູຊື້ມາແລ້ວ ເຄື່ອງໃຊ້ກູບໍ່ເອົາແລ້ວ. ແມ່ນຫຍັງ? ເປັນຕອກເປັນໂຕເດ້ ກັບໃສ່ເຂົ້າຜັດ ເຂົ້າກິນ. ເນາະ ເບິ່ງ ພີ້ ເບິ່ງນີ້ ບັງ ກັບໃສ່ກັບເຂົ້າ. ມັນມີແຕ່ກັບເວີຍ ມັນບໍ່ມີແບບເປັນໂຕ. ໃຊ່ ມັນບໍ່ມີເປັນແບບເປັນໂຕ ຄັນເປັນໂຕສອງຊັ້ນແຄ່ນີ້ ຊ້ອນກັນນີ້ແຫຼະ. ເຂົ້າເຈົ້າຖົງໜຶ່ງ ເບິ່ງ ກ່ອງໜຶ່ງພໍດີແລ້ວ. 18 ພຸ້ນເດ້ ເບິ່ງ 18 ໂອ້ ແພງ. 12 16 ຫາເລືອກເບິ່ງກ່ອນ. ຂອງແທ້ໜວດຢູ່ເບື້ອງນັ້ນ ຄືແຖວເບິ່ງ ປິ່ນໂຕນະ ຕອນ ບໍ່ມີດອກ ມີຊັ້ນໂພດ. ເບິ່ງລາຄາແດ່ ຈະເອົາຫວາ? ໃຫຍ່ໂພດ ກັບເຂົ້າ ເຮົາເຮັດເທື່ອລະໜ້ອຍ. ອໍ ນີ້ໆໆ ກ່ອງກັບເຂົ້າ 28 ເຊເກວ ນີ້ ໃຊ່ໄໝ? ຈຸດເບິ່ງ ໄຂມັນກ່ອນ. ໃສ່ສອງແນວເນາະ ເຂົ້າອັນນີ້ ໂອ້ ພໍດີເລີຍ. ມີສອງຫ້ອງ ພໍດີເລີຍ ສາມຫ້ອງພໍດີນີ້. ພໍດີ ເທົ່າໃດ? ນີ້ໆ ຕົວນີ້ຊິບໍ່ດີບໍ່ ຫຼືວ່າຕົວນີ້ 16 16 ຄືກັນ ໂອ້ ອັນດຽວກັນນະ. ຕົວກະສອບ ຕົວນີ້ກໍຄືກັນເນາະ. ເຮົາເຮັດເນາະ ເຮົາເຮັດ ບັດຊຸບ ຕົ້ມໝີ່ ຕ້ອງເຮັດເອົາ ເຂົ້າ ຂອງກິນ ຂອງກິນສອງ. ນີ້ ໂອ້ ມັນຮອດແພງ ຕົວນີ້ 28. ຕົວນີ້ ຕົວນີ້ມັນພັດຢາກນ້ອຍໂພດ ບັດເຮົາໃສ່ຂອງກິນຂອງຫຍັງ. ຫຍ້າອີ່ສັງ 28 ນີ້ໂພດ ເອົາຕົວນີ້ 11 ນີ້ ເປັນ 11 ສອງຢ່າງ 22 ບໍ່ເຖິງ 28. 28 ບໍ່ນີ້? ເອົາວ່າກ່ອງດຽວແລ້ວມັນຊິເໝາະ. ແມ່ນ. ບາດນີ້ມາ ເຮົາຊິໃສ່ຫຍັງກິນນີ້? ມັນຊິຄຸມນ້ຳ ຂອງຄຸມນ້ຳບໍ່ໄດ້ ມັນຊິເຈື່ອນໃສ່ກັນ ເນາະ. ມັນມີແຕ່ຂອງແຫ້ງໃສ່ໄດ້. ບໍ່ໄດ້ ຕົວນີ້ຊິໜາໄດ້. ມັນມີຂອງນ້ຳເດ້ ມາເຮຍ ໂອເຄ ນີ້ຊ້ຳມີສອງອັນ. 15 ມີແຕ່ 10 ເຊເກວ ມັນບໍ່ໄປ ໂອ້ 12 ເວີຍ ໂອ້ 11 ນີ້ ນີ້ເອົາຕົວນີ້ສອງອັນພໍດີ. ເອົາຕົວ 10 ເຊເກວ ສອງອັນກໍໄດ້ 20 ໄດ້ 20. ໃສ່ເຂົ້າ ໃສ່ເຂົ້າກັບ ຕົວນີ້ກໍ ໂອ້ ເກົ້າ. ໂອ້ ຕົວ 22 22 ກ່ອງກັບເຂົ້າ. ເຮັດຈັ່ງໃດ ປິດໂຕກໍບໍ່ມີ. ເຂົ້າເຮົາກິນບໍ່ຫຼາຍປານໃດ ຕົວທຳມະດາກໍໄດ້ 10 ເຊເກວ ຕົວທຳມະດາ. ກິນນ້ຳເລີຍ ພໍເອົາເລີຍ. ຕົວນີ້ນ້ຳຊຸບ 32 ແຜ່ນ. ບໍ່ໄດ້ຄິດຫຍັງຫຼາຍ ເອົາແຕ່ສີ່ແຫຼະ. ເທົ່າໃດເວີຍ ຈັກເຊເກວ? 21 21. ມັນໜ້ອຍໂພດ ມັນກໍລາຄາມັນກໍສູສີກັນຢູ່. ຫຼືວ່າເອົາສ່ຳກັນບໍ່? ນີ້ເຮົາໃສ່ຂອງກິນກໍໄດ້ ນີ້ເຮົາໃສ່ຂອງກິນບໍ່ ໃສ່ຂອງກິນນີ້ແຫຼະ ນີ້ເຮົາໃສ່ ເວົ້າ ມັນຮົ່ວບໍ່ຕົວນີ້? ໃສ່ເຂົ້າຕົວນີ້ ອັນໜຶ່ງ 620,000 ເດ້. ໂອ້ ເອົ້າ 10 ເຊເກວເທົ່າກັບ 60 ພັນ. ຈັກຊິເອົາຈັ່ງໃດດີເວີຍ. 10 ເຊເກວເທົ່າໃດ? 120,000. ນີ້ເອົາສະປອງອັນໃສ່ແນວເຂົ້າ ຕອນເຮົາໄປ. ເອົານີ້ອັດດີໆ ໄດ້ ໄດ້ເຕີບເລີຍ. ເອົາສອງອັນນີ້ກໍພໍ. ມັນຫາກບໍ່ມີຕົວເປັນປິ່ນໂຕ. ມັນມີຈັກຖານ? ຖານດຽວ. ມັນມີຖານດຽວກັບຕົວແບບເປັນຊຸດເລີຍ. ນີ້ຕົວເປັນຊຸດ ໜ້ອຍໂພດເຂົາວ່າ. ຫາກ ຂອງກິນ ຫາກລາຄາມັນນີ້ 28 ຄັນເຮົາເອົາສອງອັນລວມກັນມີແຕ່ 21. ເຈົ້າຄິດວ່າຈັ່ງໃດ? ເອົາຕົວໃດດີເຈົ້າ? 21 28 ເອົາຕົວນີ້ແລ້ວມັນມີຄົບເບິດ ມີຊ່ອງໃສ່ຂອງກິນນີ້. ແຕ່ ເອົາຕົວນີ້ ແຕ່ວ່າມັນ ຂອງກິນປຽກນີ້ ເປັນນ້ຳນີ້ບໍ່ໄດ້ ມັນຊິເຈື່ອນໃສ່ກັນ. ເຈື່ອນແນວໃດ? ຮະ? ໃສ່ເບິ່ງເນາະ ນີ້ມັນກໍເປັນຊ່ອງໃຜຊ່ອງມັນ ມັນບໍ່ໄດ້ສອດໃສ່ກັນໃດ. ນີ້ຄືວ່າໃສ່ເຂົ້າ ໃສ່ຂອງກິນ ໃສ່ຂອງກິນ ໃສ່ໝາກໄມ້ ຕົວນີ້ແມ່ນຫຍັງນີ້ ໃສ່ແຈ່ວ. ອ້າຍວ່າຕົວນີ້ຄຸ້ມຄ່າກວ່າ ຊິເອົາ ເທົ່າໃດນະ? 22 80. 28. ໂຕນີ້ເດ ກ່ອງ ແມ່ນ ເອົາໄປຍາກ ຫຼາຍອັນ ໂຕນີ້ຍັດໃສ່ກະເປົາໄປແລ້ວ. ຊິເອົາໂຕໃດດີເນາະ? 21 ສອງອັນ ແມ່ນ 28 ມີຄົບເບິດ ບ່ວງ ມີດ ເອົາ ແລ້ວແຕ່ ໄປ ຊິເອົາໂຕນີ້. ເຂົານີ້ ເຂົາບໍ່ຈຳເປັນຕ້ອງອັດແບບກໍໄດ້ຕິບໍ? ເພາະວ່າຈັ່ງໃດກໍ 21 ເຕັມຄາຣາເບວແລ້ວເຂົາ. ໂອ້ຍ ສ່ຳນີ້ກິນສອງຄາບພຸ້ນ 12 10 ຕົວນີ້ດີກວ່າ. ເອົາຕົວໃຫຍ່ໂລດນະ. ຮະ? ເພື່ອກິນຫຼາຍເນາະ. ເປັນປະເທດໂອທີເດ້ ກິນຫຼາຍໆ. ເບິ່ງຫາເລືອກເອົາກ່ອນ. ນີ້ເດ້ ແຕ່ວ່າເຮົາຊິເອົາ ເລິກເກີນ. ເອົາວ່າຊິເອົາກິນຕົວນີ້ແຫຼະ ພໍດີ ສອງຂາເລີຍ ເຂົາເປັນຄົນກິນປຽກ ຄົນກິນແຫ້ງ ໂອເຄ. ໃຫຍ່ໂພດເວີຍ. 15 25. ໂອ້ຍ ມັນອີກສີ່ 45 ບໍ່ໄດ້ 25 ໄອ້ສີ່ ຖ້າເອົາ 10 ສ່ຳນີ້ມັນກໍໄດ້ ເອົາໄໝ? 21 ຕິກ. ມັນກໍໃຫຍ່ກັນເລື່ອງກັນ. ຮະ? ແມ່ນໆ. ເອົາຈັ່ງໃດນີ້? ເຮົາກິນເຮີ້ຍ ຈັກເຍືອງ ເຍືອງດຽວ. ເອີ ເຍືອງດຽວ ແຕ່ວ່າກິນສອງຂາ. ເອົາເພດ ເອີ ຕອນເພນແນ່ນອນ ເຮັດກິນຕອນເພິ່ນຕົວດຽວ ເພາະວ່າຕອນເຊົ້າເຂົ້າ 8 ໂມງເນາະ ເຂົ້າມາເນາະ. ໂມງເຂົ້າ ນ້ຳ ກິນນ້ຳໄດ້ເອົາບໍ່? ໃສ່ຕົວໃຫຍ່ເດ້ມີບໍ່? ເອົາຕົວນ້ຳ ບໍ່ເຊື່ອເພິ່ນເອົາກິນດີກວ່າ ເອົາມາໝໍນີ້ມັນຊິໄດ້ດົນ ຄືໂດດ. ຕ້ອງໄປເອົາສະປອງຫັ້ນນະ ຈະໝົດແລ້ວ ເຂົາບໍ່ໄດ້ເອົາມາຕື່ມ. ມີອັນດຽວ ຂ້ອຍເບິ່ງນະ. ແລ້ວເອົາຂອງເຂົາ ເຫັນບໍ່? ນີ້ໄດ້ຢູ່ສອງລອງນີ້ ໃສ່ເຂົ້າ ຕ້ອງກິນກັນໜ້ອຍດຽວນະ ໄດ້ຊື້ກັບ ນີ້ແບບຂ້ອຍ ມືດເນາະ ຊື້ກັບແບບນີ້ໄດ້ 15 ກິໂລ. ກູຍັງຄິດ ນີ້ມັນຍັງບໍ່ໄດ້ ຮະ? ມັນບໍ່ມີນະ ແມ່ນຂອງປົກອັນນີ້ນີ້ບໍ່? ເອີ ເອີ ເດ້ ໂອ້ ປາຢູ່ນີ້ 7 ເຊກເກວເທົ່ານີ້ ນີ້ ບໍ່ ບໍ່ ບໍ່ມີ ບໍ່ມີ ມີແຕ່ວ່ານີ້ເດ້ ປາມັນ ຮະ? ມັນກໍມີເວີຍນີ້ ອີສັງບໍ່ມີປາ. ມຶງຊິເອົາພວກໃຫຍ່ປານນັ້ນຮະ? ອາໄສວ່າມັນໄດ້ຫຼາຍເດ້ ຄວາມໝາຍຂອງກູນະ ນີ້ໂຫ 16 ດີກວ່າເດ້ໂຫ ໂອ້ຍ ປາ ເປັນຖາດນີ້ ຊື້ຄົນລະອັນໄດ້ຕົວນີ້ນະ ໃສ່ເຂົ້າເອົາໄປກິນເດ້ ເອີ ໄປສ້າງສັກເຄື່ອງ ກະຕ່າໃສ່ເຄື່ອງສັກ ບໍ່ເຫັນກະຕ່າ. ເດ້ ເດ້ ເຫັນໝໍ້ອັນນັ້ນບໍ່? ໝໍ້ຫຍັງ? ໝໍ້ ໝໍ້ຫຸງເຂົ້າ ລືມໄປ. ເອີ ບໍ່ເຫັນເລີຍ. ພວກຊີ້ນຈະເອົາຢູ່ໃສ? ຢູ່ ຫວັງ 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 ໄປ ລາກໄປຊື້ຊີ້ນ ພວກຊີ້ນພວກນີ້. ຫົວໜ້າ ເລື່ອງຂອງກິນເດ້ ຫົວໜ້າ ຂອງກິນຊິກິນແດ່ ແປ້ງມັນສຽບບໍ່ໄດ້ ຈັ່ງໃດ? ນີ້ເຂົາຊື້ ເຄື່ອງປຸງຫັ້ນໄລ່ນຳກັນ ຍັງເລື່ອງອາຫານ. ກູຫັ້ນຊື້ອົກໄກ່ໄວ້ຫຍັງ ຊິບອກກູ ບອກກູຊິກິນຫຍັງ. ປັກໄຟຊະບໍ່ວ່າ. ນີ້ 30 3000. ບໍ່ແມ່ນຕິ 3000 ມັນກິນຄ່າແຮງເຂົາອີກ. ນີ້ແຫຼະ ຕົວນີ້ແຫຼະ ສຽບຕົວໝົດ ເອົາສາຍ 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 ເພື່ອຢາກໄດ້ຕົວໃຫຍ່ໆກໍໄດ້. ບໍ່ໄດ້ຊື້ຫົວໃສ່ສາມ ຕົວນີ້ກໍໄດ້. ຮະ ບໍ່ ເຮີ້ຍ ຂໍວ່າເອົາແບບນີ້ຫ້າອັນ ອີກສອງອັນເຮົາໃສ່ກິນອີກ ທີນີ້ກໍມີເຮົາເພື່ອໄວ້ໃສ່ເຂົ້າເຮົາ. ຕໍ່ໄປຈະບໍ່ເອົາຫວາ?